ສະບາຍດີເດີທຸກຄົນ ຢູ່ກັບຂ້ອຍຄືເກົ່າເນາະ ເຊຟທອນ. ມື້ນີ້ທອນກໍຊິມາກັບເມນູແປກໆອີກແລ້ວເດີທຸກຄົນເອີຍ ນັ້ນກໍຄືເມນູຫອຍແຄງຜັດພິກເຜົາ. ກໍຖືວ່າເປັນເມນູທີ່ແປກເນາະທຸກຄົນ ເພາະວ່າໃນຮ້ານເຮົາຍັງບໍ່ໄດ້ມີຂາຍເລີຍຕອນນີ້. ອະນາຄົດກໍອາດຊິບໍ່ແນ່ເນາະ ຜູ້ໃດທີ່ຈ້ອງ ຫຼືວ່າຢາກຊິມາຊິມກໍສາມາດມາຊິມໄດ້ເດີທຸກຄົນເດີ. ວິທີຜັດກໍອັນດຽວກັນກັບຫອຍລາຍເດີທຸກຄົນເດີ ແຕ່ປ່ຽນຈາກຫອຍລາຍມາເປັນຫອຍແຄງກໍແຄ່ນັ້ນເອງ. ແຕ່ວ່າມັນຈະໃຫ້ລົດຊາດທີ່ແຕກຕ່າງກັນຈາກເນື້ອຫອຍອີ່ຫຍັງປະມານນີ້ແຫຼະທຸກຄົນເນາະ. ແຕ່ສຳລັບທອນ ທອນບອກວ່າເມນູນີ້ສຸດຍອດເລີຍທຸກຄົນເອີຍ ຖືວ່າຊິກເນເຈີເລີຍກໍວ່າໄດ້. ຖ້າວາງຂາຍໃນຮ້ານນະ ທອນບອກວ່າເມນູນີ້ຂຶ້ນຊື່ຂອງຮ້ານທອນແນ່ນອນເລີຍ. ຈັ່ງໃດໃຜທີ່ສົນໃຈກໍສາມາດມາຊິມໄດ້ເດີທຸກຄົນເດີ. ແລະກະອີກສິ່ງໜຶ່ງເນາະທີ່ທອນຢາກຊິຖາມທຸກຄົນເລີຍ ນັ້ນກໍຄື ເປັນຫຍັງເວລາທີ່ເຮົາປະສົບຜົນສຳເລັດແລ້ວ ມັນຕ້ອງມີຄົນທີ່ຕ້ອງມາອິດສາເຮົານຳ? ອັນນີ້ທອນກໍບໍ່ເຂົ້າໃຈຄືກັນເນາະທຸກຄົນເນາະ. ການອິດສານີ້ມັນເກີດຂຶ້ນຈາກອີ່ຫຍັງ? ຢ້ານເຮົາໄດ້ດີບໍ ຫຼືວ່າຢ້ານເຮົາໄດ້ລື່ນ ຫຼືວ່າຄິດຈັ່ງໃດກັບໂຕຂອງເຮົາເນາະ ເຖິງຕ້ອງສະແດງພຶດຕິກຳອີ່ຫຍັງແບບແຍ່ໆອີ່ຫຍັງອອກມາໃສ່ເຮົາແບບນັ້ນຫັ້ນນະ. ອັນນີ້ທອນກໍບໍ່ເຂົ້າໃຈເນາະ ທອນກໍຖາມໄປໃນມຸມມອງຂອງທອນເນາະວ່າ ເປັນຫຍັງເວລາທີ່ເຮົາປະສົບຜົນສຳເລັດ ມັນຕ້ອງມີຄົນຈຳພວກນີ້ນຳ?